ນ້ອຍກໍມາປິດ ຕູ້ໃຫຍ່ກໍມາປິດ. ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງອາລິຕ້າສາວຜົມຍາວເດີ. ຫຼັງຈາກຄລິບທີ່ເຮົາໄປປ່ອຍງູມາແລ້ວເນາະ ເຮົາກໍໄດ້ແວ່ຊື້ປາແຊລມອນຢູ່ເຊໂນ ແລ້ວກໍເອື້ອຍແມັດຕີ້ຊື້ຊີ້ນດາດພໍໃຈຢູ່ຮ້ານເຊໂນອີກແລ້ວເນາະ ເພາະວ່າມື້ນີ້ເຮົາຈະກິນເຂົ້າສາມັກຄີລ້ຽງສົ່ງນ້າບ່າວ. ບ່າວໄຊລາວຈະກັບປາກຊັນແລ້ວຄ່ະ. ມາພໍດີໄດ້ຈັກມື້? ຮອດບໍ່ເດືອນ? ບໍ່ຮອດເນາະ ເຈົ້າມາໃກ້ຊິຮອດວັນເກີດອາລິດເນາະ. ເພິ່ນມາໄດ້ 20 ກວ່າວັນ. ມາວັນທີ 7 ບໍ? ໂອ້ ສະແດງວ່າມາໄດ້ 21 ມື້. ແຕ່ວ່າອາລິຕ້າມາແຕ່ວັນທີ 25 ເຊິ່ງວ່າຕອນນີ້ກໍເປັນວັນທີ 27 ກໍມາເດືອນໜຶ່ງກັບ 2 ວັນບໍ? ມື້ອື່ນອາລິຕ້າກໍຊິໄດ້ເດີນທາງກັບປາກເຊພ້ອມນ້າບ່າວເນາະ ຂີ່ລົດແຕ່ເຊົ້າໄປພ້ອມກັນ ໄປລົງຢູ່ເຊໂນ. ບ່າວຫາຊິຂຶ້ນໄປປາກຊັນ ສ່ວນອາລິຕ້າຊິຂຶ້ນໄປປາກເຊ ປາກຊັນກັບປາກເຊຊີ້ນະ. ຕອນນີ້ນ້າບ່າວເພິ່ນກຳລັງຊອຍແຊລມອນ ນີ້ພາກັນໄດ້ແຊລມອນມາ ມານຳປິດເພງນ້າບ່າວໄດ໋ນີ້. ຕູ້ນ້ອຍກໍມາປິດ ຕູ້ໃຫຍ່ກໍມາປິດ. ຊື້ປະມານ 1000 ບາດນີ້ແຫຼະທຸກຄົນ ສອງປ່ຽງ. ແຊບເວີ ສົດມາກເລີຍ ສົດໃໝ່ ສີສວຍສັນອະລັງການ. ແມ່ນບໍ່ແຊລມອນນີ້? ແມ່ນແລ້ວ ປາແຊລມອນ. ຢ້ານວ່າມັນມີປາອັນໜຶ່ງທີ່ຄືແຊລມອນຫັ້ນນະ. ປາແຊລມອນ. ບໍ່ແມ່ນ. ດຽວເຮົາໄປເບິ່ງທາງໜ້າກັນເນາະທຸກຄົນ. ຫຼືວ່າແລ້ວແລ້ວບໍ່? ເຮົາຈະເອົາໄປ ເກັບໄປ ເກັບໄປ ຂ້ອຍຊິເປີດເພງ. ໂອເຄຊະ ຄືມື້ກີ້ນີ້ນ້າບ່າວເປີດເພງຢູ່ຕູ້ໃຫຍ່ເນາະ ອາລິຕ້າບອກປິດໃຫ້ແດ່ ແລ້ວບັດນີ້ເພິ່ນກໍປິດຕູ້ໃຫຍ່ ແລ້ວກໍເປີດລຳໂພງໂທລະສັບເນາະ ອາລິຕ້າກໍໄປຖ່າຍ ກໍບອກປິດອີກ ເພິ່ນວ່າ ຍັງມານຳປິດຢູ່ເນາະ ເພິ່ນວ່າ. ນີ້ຕິ ມື້ດອງຄຳໄປບໍ່? ນີ້ເນາະ ແຊລມອນ. ອ່ະ ລູກລ້ຽງເດີນີ້. ຮະ? ລູກຊິກັບປາກເຊ ລູກລ້ຽງເດີ ເພາະວ່າຢາກກິນແຊລມອນ. ເພິ່ນຫາກະມາໄດ໋ ເພິ່ນໄປວຽງຕັ້ງແຕ່ພຸ້ນແຫຼະ ຕັ້ງແຕ່ໄປສົ່ງຍາດພີ່ນ້ອງໄປຝັ່ງໄທຕອນນະ ເພິ່ນຫາກໍມາ. ໄປພໍດີ 2 ອາທິດບໍ່? ຮອດບໍ່? ປະມານນັ້ນລະ 2 ອາທິດ. ເປັນໃດ? ວຽກງານເປັນໃດ? ໃກ້ຊິສຳເລັດແລ້ວເນາະ ມັນຕ້ອງໄດ້ ໄປເລື້ອຍ ໆ ໄປເລື້ອຍໆ ແຕ່ຍັງຕອບບໍ່ໄດ້ ບໍ່ສາມາດເວົ້າໄດ້ແບບເຕັມປາກ. ຕ້ອງໄດ້ແນ່ນອນ ບໍ່ຊ້າກໍເລັວ ເນາະ. ຄັນເວົ້າໄດ້ມັນພັດຍັງຂັດຢູ່ໃນໃຈວ່າມັນຍັງບໍ່ທັນສຳເລັດ. ອໍ ຕ້ອງໄດ້ ໄດ້ກ່ອນແລ້ວຈຶ່ງຊິເວົ້າວ່າໄດ້ເນາະ. ກໍ່ສ້າງກ່ອນຈະເວົ້າວ່າໄດ້. ນີ້ ພາກັນກິນຊີ້ນດາດ. ຢ່າມາກິນເດ້. ຮະ? ບໍ່ບົກຊ້ຳ. ປາ ຊື້ຫຼາຍກໍດີ ຊື້ມາຈາກຮ້ານພໍໃຈ 500,000 ພຸ້ນແຫຼະ. ທີ່ເຮົາຊື້ມາກໍຍ້ອນວ່າເຮົາແວະໄປທາງພຸ້ນແດ່ ຢູ່ພີ້ບໍ່ມີຄົນຕຽມແດ່ ແມ່ຕ້າເພິ່ນຫາກໍມາແຕ່ວັດ ແຕ່ເພິ່ນເມື່ອຍເນາະ ກໍເລີຍຊື້ແບບສຳເລັດຮູບມາຕັ້ງກິນເລີຍ. ນີ້ ແມ່ຕ້າຢູ່ນີ້ເນາະ. ສຳບາຍດີ. ເປັນຈັ່ງໃດເນາະ? ຫາກໍມາແຕ່ວັດຄ່ະ. ຮະ? ຫາກໍມາແຕ່ວັດ. ສຽງຂ້ອຍຄືຢູ່ວັດນີ້ແຫຼະ. ເມື່ອຍບໍ່ ຫຼືວ່າອີ່ມບຸນອີ່ມ? ໂອ້ ກະເມື່ອຍເປັນທຳມະດາແຫຼະເນາະ ເຮັດວຽກແດ່ ແລ້ວກະຂັບລົດຂັບລາງມາແດ່. ບຸນປະຈຳປີ ລູກກໍບໍ່ໄດ້ໄປນຳຈັກຄົນເນາະ. ແມ່ນ ມີແຕ່ຄຸນແມ່ໄປ. ຂອງອັນແມ່ຕ້າເວົ້າວ່າວັນທີ ຖ້າໄປພ້ອມພໍ່ບໍ່ ຄັນບໍ່ໄດ້ໄປພ້ອມແມ່ ເຮົາກໍວ່າຕົກລົງ. ບັດມາວັນທີ 27 ພັດວ່າບໍ່ໄດ້ໄປແລ້ວ ເພິ່ນວ່າເມື່ອຍ. ຕອນເຈົ້າບໍ່ຢູ່ຫັ້ນ ປ້າລາວໄປກິນເບຍ 3 ມື້ຊ້ອນ. ເອົາ ກະຢ່າລາວແຫຼະ ລາວກິນກະຢ່າລາວ ລາວຢາກ. ປ້າ ປ້າ ເຮົາຟ້ອງອີ່ແມ່ເດ້ ຈະໄປກິນເບຍ 3 ມື້ຊ້ອນ ລາວບໍ່ຢູ່. ຮະ? ນັ່ງລໍກິນເບຍໄຮນິເກັນປ໋ອງດຽວກັບອີທູນຄືນຫະ. ເອີ ມື້ຄືນນີ້ ມື້ຄືນນີ້ ແລ້ວກໍມື້ຊືນນີ້. ເອີ ໄປ ເອົ້າ ມື້ຊືນນີ້ເດ້ ຈະໄປກິນ ຕອນໃດ? ກໍຕອນນັ້ນເດ້. ມັນຕື່ມນ້ຳຕື່ມຕອນ ອີເບຍນີ້ ຜົມໄປກິນແລ້ວອອກມາ ຢອກຊື່ ໆ ເດລິມິດ ເວົ້າເລື່ອງຊີຣີຈີນ ຂໍແອເພິ່ນຕິດໜັງຊີຣີຈີນ ຕິດອັນສະປອຍໜັງຫັ້ນນະ. ບໍ່ແມ່ນ ບໍ່ແມ່ນຕິດ ເພິ່ນພໍໄດ້ຫົວ ເບິ່ງເພີນບໍ່? ໄປທາງແບບໃດ ອັນ ທາງຕະຫຼົກບໍ່ ຫຼືວ່າແບບວ່າເລື່ອງຄວາມຮັກ ຫຼືເລື່ອງສະໄໝແຕ່ກ່ອນ? ເຂົາເປັນສຽງຫົວແບບ ສຽງຫົວເຂົາພາກນະ. ໂອ້ ເຂົາເອົາ AI ພາກເລີຍ ແປເລີຍ. ເພາະວ່າບາງຄຳມັນກໍຈະຜິດພຽນແມ່ນບໍ່? ຄັນສົມມຸດເຂົາພິມວ່າ 555 ທຳມະດາ 555 ເຂົາບໍ່ໄດ້ເວົ້າວ່າ 555 ເຂົາວ່າ 555 ເຂົາວ່າ ຕະຫຼົກ AI ຮະ AI ແທນທີ່ມັນຊິຂຽນໃສ່ວ່າ 555 ເລກຫ້າສາມໂຕຫັ້ນນະ. ແຕ່ AI ມັນອ່ານເປັນ 555 ທັງໆທີ່ມັນເປັນສຽງຫົວ. ຕະຫຼົກ AI ນະ. ສະແດງວ່າເພິ່ນຈອບຟັງ AI ເວົ້າ ບໍ່ໄດ້ເບິ່ງປານໃດດອກ ຊີຣີ. ບາດນີ້ຫັ້ນລະ ບາດນີ້ຫຍັງ? ມັນມີຫຼາຍຄຳນະ ມັນແປແບບແປ ເຈົ້າເຄີຍໄດ້ຍິນບໍ່ AI ປົກກະຕິອັນມັນເອີ້ນພໍ່ ແຕ່ມັນເອີ້ນອີພໍ່ AI ຫັ້ນ ອີພໍ່ ວ່າຊີ້ແຫຼະ. AI ພາກອີສານບໍ່? ຈັກ ເຄີຍໄດ້ຍິນຢູ່ເດ້ ພໍ່ຊີ້ນະ. ຊອຍ ຄືເອົາຊອຍ ມີກັບແກ້ມອີກໄດ໋ເພິ່ນ ດາວແດງ. ມັນຍຸ້ມມັນເອົາກາງອອກ. ເປັນຈັ່ງໃດນັ້ນ ມື້ອື່ນເອື້ອຍຊິກັບແລ້ວເດ້. ກັບແລ້ວ. ແມ່ນ ຂ້ອຍມາເປັນເດືອນເລີຍເດ້. ເມືອຢູ່ນີ້ນະ ເມືອອອກໄປເລີຍ. ຮະ? ເມືອຕອນເຊົ້າ. ແມ່ນ ຂ້ອຍຊິເມືອຕອນເຊົ້າ ພໍດີຈະໄປໂຮງຮຽນຕອນນັ້ນ. ເປັນຈັ່ງໃດ ດີໃຈບໍ່ເອື້ອຍຊິເມືອ? ມີຄວາມຮູ້ສຶກຈັ່ງໃດຊະ? ມັນຍັງ ໂທລະສັບມັນດື້ ເຂົາຫຼຸດລາຄາໄດ໋ເດືອນນີ້ຮະ. ເຈົ້າມີຫຍັງຊິເວົ້າກັບເອື້ອຍ? 11,000 ເຫຼືອ 10,500. ເຈົ້າມີຫຍັງຊິເວົ້າກັບເອື້ອຍ? ກັບສາມເອື້ອຍນ້ອງພວກເຈົ້າ ໂນດເດ້. ກໍເວົ້າ ກໍຮັກເອື້ອຍແຫຼະ. ຮັກເອື້ອຍເລີຍເດ້. ອອກຄົນລະ 100 ຫຼຽນ. ບໍ່ຕ້ອງເວົ້າຫຼາຍ ເຈັບຄໍ. ແລ້ວກໍຫຍັງ ເຈົ້າມີຫຍັງຊິເວົ້າກັບຂ້ອຍ? ຢາກໄດ້ຫຍັງ? ມາ ຮູ້ແລ້ວ ເຮົາກໍໄດ້ເຮັດ ສິ່ງທີ່ເຮົາໄດ້ເຮັດໄປແລ້ວ ມັນສຳເລັດແລ້ວ ເຮົາມີແຕ່ຖ້າເອົາ. ກໍບໍ່ກິນວ່າ ຄວາມໝາຍວ່າອາລິຕ້າກັບອ້າຍເອື້ອຍນ້ອງຄອບຄົວນີ້ແຫຼະ ເວົ້າວ່າຖ້າອານັນຮຽນເກັ່ງໄດ້ທີໜຶ່ງທີສອງ ແລະຊິຊື້ໂທລະສັບເຄື່ອງໃໝ່ໃຫ້ເພິ່ນ ແລ້ວບັດນີ້ເພິ່ນເຮັດສຳເລັດແລ້ວເນາະ ເພິ່ນໄດ້ທີຫຍັງ? ທີສອງ. ເຈົ້າຍັງບໍ່ທັນໄດ້ທີໜຶ່ງເນາະ. ໂອ້ຍ ທີໜຶ່ງຍາວໄກ. ຍັງກໍ ໂອ້ຍ ຕ້ອງໄດ້ ອີກເອື້ອມມື. ຕອນນີ້ຫຼຸດພອດແລ້ວ ຕອນນີ້ກໍບໍ່ໄດ້ຈົດມາສາມສີ່ວິຊາແລ້ວ. ອ້າວ ຄ້າງໄວ້. ຍ້ອນຫຍັງຄືບໍ່ຈົດ? ເມື່ອຍ. ເມື່ອຍ ສະແດງວ່າເຈົ້າບຸກເພື່ອຢາກໄດ້ແຕ່ໂທລະສັບ ແລ້ວກໍຜ່ອນລົງມາ. ບຸກແບບ ເຮັດຄືປ້າແລ້ວ ຕອນລາວໄດ້ລົດຮຳມື້ ໄດ້ຂັບແດ່ ແບບວ່າຈະໄດ້ຂັບແດ່. ຂັບແດ່ບໍ່ຂັບແດ່ ຄວາມໝາຍອີ່ປາ ໄດ້ມາແລ້ວຂັບແດ່ບໍ່ຂັບແດ່ຊີ້ນະ. ຄວາມໝາຍຄືເຮັດໄດ້ແລ້ວກໍບໍ່ຈຳເປັນຕ້ອງເຮັດອີກຫັ້ນນະ. ຄວາມເຫີມັນມີໜ້ອຍລົງ. ແມ່ນບໍ່? ເອົາທີໜຶ່ງອີກດູ ບຸກບືນເອົາທີໜຶ່ງອີກເບິ່ງ ເພາະວ່າຊິຈົບແລ້ວເດ້. ອີກ 2 ເດືອນກໍຊິຈົບ. ຈົບພາກຮຽນສອງ ຂຶ້ນ ມ. ຫຍັງບັດນີ້? ມ.6 ບັດນີ້ ມ.6 ເນາະ ຈາກ ມ.5 ແປັບດຽວໜຶ່ງ ອັນນັ້ນຂຶ້ນ ມ.6 ແລ້ວ ຊິຂຶ້ນ ມ.6 ເວລາຮູ້ສຶກວ່າຜ່ານໄປໄວແປັບດຽວ ເພາະວ່າເຮົາກໍບໍ່ໄດ້ຢູ່ຄຸກຄີນຳກັນເນາະ ເຮົາກໍໄປຢູ່ປາກເຊໄດ້ 2 ປີນີ້ແຫຼະ ກໍບໍ່ຄ່ອຍໄດ້ເຫັນກັນ ເດືອນໜຶ່ງມາຄັ້ງໜຶ່ງຊີ້ນະ. ໄປຫາເອົາເຄື່ອງດື່ມໃຫ້ແມ່ແປ້ງເດີ. ຕັ້ງໃຈຮຽນເດີ. ສົມມຸດຈົບໄປເຈົ້າຢາກຮຽນຫຍັງ? ແນວເດ້. ອະນາຄົດເຈົ້າຢາກເປັນຫຍັງ? ຮຽນຈົບ. ໂອ້ ມັນ ບໍ່ມີຄວາມໃຝ່ຝັນເລີຍຫວາ? ຢາກເປັນຕົວຂອງຕົວເອງຫວາ? ບໍ່ກ່ຽວກັບ ຢາກເປັນຕົວຂອງຕົວເອງ. ບໍ່ ຢາກເປັນຫຍັງ? ຢາກເປັນທະຫານ ຕຳຫຼວດ ຢາກເປັນນັກທຸລະກິດ ຢາກເປັນເຈົ້າຂອງຮ້ານລົດ ຮ້ານຄ້າ. ມັນຕອບບໍ່ໄດ້. ຕອບບໍ່ໄດ້ ຍັງບໍ່ມີເປົ້າໝາຍ. ບໍ່ແມ່ນບໍ່ມີເປົ້າໝາຍ ແບບຢາກເປັນຕົວຂອງຕົວເອງ ແບບຫາເງິນໄດ້ ເຂົາເຈົ້າ. ອໍ ເຮັດຈັ່ງໃດກໍໄດ້ ຕົວເອງມີຄວາມສຸກນະ ວຽກງານທີ່ເຮົາຄວາມສຸກທີ່ສຸດ. ເອົາ ໂອເຄ ຕອບຕົງໄດ້ໃຈມາກເລີຍ. ອາລັນເດ ຢາກເປັນຫຍັງ? ຢາກເປັນເຈົ້າຂອງໂຮງສີຢູ່. ເປັນຕົວຂອງຕົວເອງ ບໍ່ໄດ້ເປັນແລ້ວ. ບໍ່ມີໂຮງສີກໍເບື່ອຈັງ. ຢາກເປັນເຈົ້າຂອງໂຮງສີວ່າຊັ້ນ. ເມສາ ໃຫຍ່ມາຢາກເປັນຫຍັງ? ຢາກເປັນທ່ານໝໍ ແຕ່ບໍ່ຮູ້ຊິໄດ້ເປັນຫຼືບໍ່. ໜຶ່ງ ຢາກເປັນທ່ານໝໍ ສອງ ຢາກເປັນຫຍັງ? ເຈົ້າເວົ້າກັບຂ້ອຍ. ແອໂຮສເຕສ. ຢາກເປັນແອໂຮສເຕສ. ໂອ້ ຫຸ່ນຮອຍໜ້າຕາໄດ້ໃດ໋ ມີແຕ່ ພາສາ ພາສາຕ້ອງໃຫ້ໄດ້. ເຈົ້າຕ້ອງວ່າຢາກເປັນຄົນລວຍ ຈົບ. ມາໄດ້ແມ່ບ່າວມາກິນ. ນັ່ງຍາກ. ເອົາຕັ້ງເດ້ມັນນະ. ເອີ ແກ້ມເອົາ. ໄດ້ເຮັດຫຍັງອັນນີ້ ເມນູ? ໝູຜັດພິກເກືອ. ໝູຜັດພິກເກືອ. ແຊບເບີ. ຊິມກ່ອນເດີ. ເອີ ງາມຫະ. ຊິມກ່ອນ ໝູຜັດພິກເກືອ. ຕົວເອງຍັງບໍ່ໄດ້ໄດ້ຊັ້ນນະ ຮູບເຈົ້າຂອງ. ອະລ່ອຍ. ແຊບເບີ. ແຊບ. ເຈົ້າບໍ່ກິນບໍ່ຊິໄດ້. ເຫາະ. ແມ່ບໍ່ກິນວ່າຊີ້ນະ. ກິນຈ້າ. ໄປແມ່ແປ້ງ ກິນອີ່ມແລ້ວກໍພັກຜ່ອນ. ມື້ອື່ນອອກເມືອຈັກໂມງ? ເອີຍ ກໍຕອນເຊົ້າທັນລົດເມຕອນ 10 ໂມງບໍ? ເຊົ້າ 10 ໂມງບໍ? ພາກັນເມືອ. ເອີ ເພື່ອຮອດພຸ້ນ ມື້ອື່ນເມືອລະ 4 5 ໂມງ 5 ໂມງ ຮອດ 6 ໂມງ. ອີຫຍັງແມ່? 5 ໂມງ. ເຊົ້າບໍ່ຕິບໍ? 10 ໂມງ. ບໍ່ວ່າຍັງບໍ່ຢາກໃຫ້ເມືອຢູ່ອີແມ່. ມັນຮ້ອນ. ຈ້າ. ໂອ້ຍ ຂ້ອຍເມືອຂາຍເຄື່ອງຂາຍຂອງ ເງິນຄຳຄຳແກ້ວ ຈ່າຍຄ່າຟືນຄ່າໄຟ. ຂອບໃຈຄ່າຟືນຄ່າໄຟ ຄ່າລົດເມ. ກູຮູ້ວ່າ ກູຮູ້ວ່າ ຈົກເຂົາລ່ວງເຂົ້າໄປຫຼາຍແສນເຕີບ. ຂ້ອຍຍັງບໍ່ທັນໄດ້ວ່າຫຍັງຊ້ຳ. ຕູ້ກິນນົມ. ຍັງບໍ່ທັນວ່າຫຍັງຊ້ຳ ເຫັນກ່ອນແລ້ວ. ເຊີໄພຣສ໌ ບໍ່ໄດ້ເຊີໄພຣສ໌ຈັກນີ້. ເຮົາກຳລັງຊິຖາມວ່າ ເຮົາກຳລັງຊິຖາມວ່າ ຕຶງໆໆ ເຮົາກຳລັງຊິຖາມວ່າ ຈັນນີ້ລາຄາເທົ່າໃດ ເຮົາຊິຊື້ເອົາ. ເອົາໃໝ່ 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 ທຳທ່າ ເອົາໃໝ່ ເອົາໃໝ່ເດີ. ຈັນນີ້ລາຄາເທົ່າໃດນີ້ເຊຟ? ລາຄາປະມານ 500,000. ເອີ ຄັນປະມານນີ້ແຫຼະກະຢ່າແຫຼະ. ເອີ ແມ່ນປະມານນີ້ແຫຼະ. ເສຍ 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 ເສຍ. ນີ້ເງິນຊອຍ ນີ້ເງິນຊອຍ. ໝົດຫາຍບາໂບດ ເອີ ບໍ່ໄດ້ ບໍ່ໄດ້. ອີ ອາ ຊານ ຊື່ ອູ ໂອ ເສຍ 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 ເສຍ. ຕູ້ກິນນົມ ເສຍ ເສຍ. ກຳລັງຊິວ່າເຜັດແຕກເບິດ. ເຫັນກ່ອນໝູ່ນະ ຕາໄວນະເພິ່ນນະ. ເອົາມາເລີຍສອງສ່ຽວນະ. ຕາໄວຂະໜາດ. ເດີແມ່ເຖົ້າ ແມ່ເຖົ້າ ແມ່ເຖົ້າ ເຈົ້າຊິກິນບໍ່? ຢາກກິນສົດຮ້ອນ ໆ. ບໍ່ຮ້ອນຫວາ ຄືໃສ່ສອງຊ້ອນ? ບໍ່ ຂ້ອຍບໍ່ກິນຈັກໂຕ. ນາງນີ້ຈັ່ງເຫັນເບິດທຸກຄົນ. ນາງ ອຶບ ໂອ້ ກູຊິໃສ່ສອງຊ້ອນ. ແຕ່ມັນໜາວ. ບໍ່ໜາວ. ມື້ອື່ນເຮົາຊິກັບແລ້ວໃດ໋ ໃຫ້ກັບຢູ່ບໍ່? ໄອ້ເຜິ້ງບໍ່ສຳບາຍບໍ? ແມ່ນ. ເມືອແລ້ວເວີຍ ຄິດຮອດລາວ. ແມ່ນ ໄອ້ເຜິ້ງບໍ່ສຳບາຍແດ່. ຄັນລາວບໍ່ສຳບາຍກະຊິໄດ້ເບິດເດືອນນີ້ຈັ່ງຊິເມືອ. ກະເດືອນນີ້ເບິດວັນທີ 31 ເດ້. ກະຍັງວັນເກີດວ່າເດ້. ເອົາ ກະມາໃໝ່. ກະຈັ່ງວ່າແຫຼະ ເມືອຈັ່ງມາໃໝ່. ເມືອໂລດ. ເຈົ້າກະແຂງແຮງເລີຍເດ້ເນາະ. ຍັງຍ່າງບໍ່ໄດ້ເອງ. ຍ່າງເອງບໍ່ໄດ້. ຍ່າງເອງບໍ່ໄດ້ ຈັບມາຈົນເຖົ້າ. ກະຄ່ອຍໄປ ລາວມີແຕ່ລະວັງລົ້ມ ລະວັງຫຍັງ. ບິນ ເຮົາຊິເມືອແລ້ວເດ້ມື້ອື່ນ. ເມືອແລ້ວ ບ່າວໄຊກະເມືອເດ້. ຂໍຄ່າລົດແດ່. ເອີ ມື້ອື່ນຈະເອົາ. ຫຼານຂໍຄ່າລົດແດ່. ເອົາ ຂໍນຳນ້າບ່າວໄປ ນ້າບ່າວມີເງິນ. ບໍ່ ເຮົາມີ 500,000 ເຮົາໃຫ້ນ້າບ່າວແລ້ວ ຍິນບໍ່? ລຸງແອມາກັບອະນຸ ເຮົາມີ 500,000 ເຮົາໃຫ້ນ້າບ່າວແລ້ວໃດ໋. ແມ່ນ ແລ້ວບັດນີ້ເຮົາໃຫ້ລາວ 500,000 ເຮົາກະຊິມາຂໍນຳເຈົ້າ 500,000. ຂ້ອຍກະຊິຂໍນຳໄອ້ເຜິ້ງ ໄອ້ເຜິ້ງວ່າຢາກໄດ້ລະເອົານຳຫຼານ. ຫົວໃຫຍ່ບໍ່? ເຮົາຫົວໃຫຍ່ບໍ່? ຫຼານແມ່ເຖົ້າ. ເຮົາກັບເຈົ້າຄືກັນເນາະ. ໄດ້ນຳຫຼານຜູ້ນີ້ແລ້ວກະໄປເອົານຳຫຼານຜູ້ນັ້ນອີກ ແມ່ນບໍ່ເຈົ້າ? ແມ່ນ. ນີ້ແຫຼະທຸກຄົນເດ້ ພໍດີຍາດພີ່ນ້ອງມາເນາະ. ມາກັບໃຜແດ່ ເຄວິນ? ໂອ້ ເຄວິນມາບໍ່? ມາ ເຄວິນມາເອົາອັນ ສະບາຍດີລຸງແອແມ່ຕ້າແມ່ ເຄວິນ. ສະບາຍດີລຸງແອແມ່ຕ້າ. ສະບາຍດີໄດ໋ລູກເອີຍ. ເດ້ ສະບາຍດີລຸງຫຼືບໍ່? ລາວຈະເອົາລົດຖີບໃຫ້ເຈົ້າ. ນີ້ ນີ້ແມ່ຕູ້ນີ້ ເຄວິນ ນີ້ແມ່ຕູ້. ເອົ້າ ຈື່ຢູ່ບໍ່? ສະບາຍດີ. ບາຈີ ຫຼານສາວເຈົ້າໄດ໋ນີ້ຫາແມ່ເຖົ້າ. ແມ່ເຖົ້າ ບໍ່ແມ່ນຫຼານຊາຍເດ້ ຫຼານສາວເດ້ນີ້. ຫຼານສາວ ເອີ ມັນ ເອີຍ ຄືເຮັດກະເໝາະຢູ່. ເຈົ້າມັກຜູ້ຍິງຜູ້ຊາຍ? ຜູ້ຍິງ. ເຈົ້າມັກເຮັດຜົມຫຼືເຮັດເລັບ? ເຈົ້າເຮັດເລັບເຮັດຫຍັງຊະ? ບໍ່ໄດ້ເຮັດ. ເຈົ້າຕິດເລັບມື້ວານນີ້. ຕິດເລັບ. ລົດຖີບ. ເພິ່ນຢາກໄດ້ລົດຖີບ. ຜູ້ບ່າວມາແຕ່ໃສນີ້? ລູກນອນແລ້ວບໍ່ເຮີ້ຍ? ຫາກໍນອນເຮີ້ຍ ເກືອບຫຼັບນຳລູກເຮີ້ຍ. ນີ້ ມາກັບໃຜແດ່ນີ້ຫະ? ເຕັມເລີຍ. ອ້າວ ຄືບໍ່ມີຜັກສີຂຽວເລີຍຄະ? ເອີ ນົກບໍ່ໄດ້ມາຫວາ? ລຸງແອເນາະ. ກິນເບິດບໍ່ມື້ນີ້? ເອົາແນວນັ້ນລູກ. ແອກັບແອມາເຈີກັນເດີ ນີ້ເດີ. ເອົາໄມ້ຖູ ແລ້ວ ແລ້ວກະເອົາອັນນ່າ ກະດາດຊາຍ ຝອຍເຫຼັກ ຫັດ. ເຈົ້າວ່າຫຍັງເກາະ? ເອົາລົດຖີບ. ເພິ່ນຢາກໄດ້ລົດຖີບ. ມັນແຫ້ງແລ້ວກະສີສະແລັກ ທາໂລດ. ບໍ່ແມ່ ສາຍາແຕ່ລະຄົນນີ້ຄືວ່າຊື່ແອ. ເຂົາທາ. ເອົ້າ ຄືຊິແມ່ນພໍ່ແມ່ເຂົາເຈົ້າແພງເດ້ ເຂົາເຈົ້າໃຫ້ຊື່ແອ. ສ່ວນຫຼາຍແຕ່ກ່ອນເນາະ ຊື່ແອນີ້ແມ່ນລູກຮັກລູກແພງແມ່ນບໍ່? ແມ່ນ ລູກຫົວແກ້ວຫົວແຫວນແຫຼະ. ລູກຫົວແກ້ວຫົວແຫວນແຫຼະ. ເອົາໄມ້ຖູມາໃຫ້ແມ່ແດ່ ມານັ່ງນີ້. ອັນນີ້ກໍລຸງແອ ອັນນັ້ນກໍລຸງແອ ຊື່ຄືກັນເນາະ. ມາບໍ່ດີ ຜັກຫອມ ຜັກຫອມ. ບໍ່ເຮັດອັນນີ້ເດ້. ເຮັດໄດ້ ຈະປ່ອຍງູເດ້. ມັນເຮັດ ມັນເຮັດ. ໄມ່ໃຊ່ແຊລມອນເຮົາ. ໃສລະ ເຂົ້າປາກເບິດແລ້ວ. ໄປໄດ້ກິນໄດ້ສາມຄຳ. ເຮົາໄປຕັດຄລິບ ເຮົາບໍ່ໄດ້ກິນຈັກຕອນເດນີ້. ເດ້ ນີ້ມື້ກີ້ນີ້ເຫັນຢູ່ຕອນໜຶ່ງ. ລູກມາຊ້ຳເບິດແລ້ວເດ້. ຈະໄດ້ກິນຈັກຕອນ? ສາມ. 30 ຕອນ. ເວົ້າໄປ ທັງເບິດບໍ່ໄດ້ຮອດ 30 ຢາຍໄປ ຢາຍປະມານ 20 ນີ້ແຫຼະ. ໄດ້ກິນຈັກຕອນວະແທ້? ສາມຫຼືສີ່ເທົ່ານີ້. ສາມສີ່ເປັນເຈັດເລີຍເດ້. ສອງຈານ. ມື້ກີ້ໄປນັ່ງຕັດຄລິບແປັບດຽວ. ປ້າ. ໃສ່ກິນແຊລມອນເນາະ. ເອີ ແມ່ສາວວ່າເຫັນສອງຕອນໃນຈານແລ້ວຈະເວົ້າແບ່ງກັນ. ກະແມ່ນລະ ມັນເຫຼືອສອງຕອນ ໄປຂໍແບ່ງ. ຈະໄດ້ກິນຈັກຕອນແມ່? ສີ່ຕອນ. ເດ້ ຢູ່ເທິງອີກຈານໜຶ່ງວ່າ. ເຮັດສອງຈານບັກໃຫຍ່. ຮະ? ເອີ ໄດ້ກິນແລ້ວ. ເອີ ອາຍາຢູ່ພຸ້ນ ຂ້ອຍລະໄວ້ປະດັບປະດາໂຕະຂ້ອຍ ຂ້ອຍກໍຍັງບໍ່ກິນ. ເອົາປະດັບປະດາໂຕະຂ້ອຍມີຫ້າຕອນໜຶ່ງ. ເອົານີ້ ເຫຼືອເທົ່ານີ້ ປະດັບປະດາຫ້າຕອນ. ອັນນີ້ບໍ່ແມ່ນ ເສດມັນ ເສດມັນບໍ່ນີ້? ເອົາຍັງໜັງມັນເດ້ ກຳລັງອົບຢູ່. ແຕ່ສົມພີ ເພິ່ນຈ່າຍເອງໂລດເພິ່ນນະ. ໄດ້ເຄິ່ງດຽວ. ເພິ່ນກິນຈັກຕອນ? ກໍບໍ່ໄດ້ກິນຫຼາຍ. ເອີຍ ບໍ່ໄດ້ກິນຫຼາຍ. ຈົກເອົາ ໜ້າເດ້ ຈົກເອົານັບກັນ ອີ່ຫຼີ. ບໍ່ເຊື່ອຈັກດີ. ໃຫ້ພໍອີ່ມເຮົາຈັ່ງກິນ. ເພິ່ນໄດ້ກິນຈັກຕອນຖາມ? ມັນຊິເປັນຫຍັງ? ປະມານ ໂລໜຶ່ງ ປະມານຂີດປະມານຫົກເທື່ອ. ໂລໜຶ່ງດີ ຫົກເທື່ອຄູນສອງ ຂີດປະມານຫົກເທື່ອ ແລ້ວກໍເທື່ອລະສອງຕອນ. ເທື່ອໜຶ່ງສາມ ເທື່ອໜຶ່ງຫ້າຕອນ. ມັນກໍຫຼາຍຄົນ ກໍເບິ່ງແດ່ຄົນຫັ້ນ. ຫຼາຍຄົນກໍເຮົາເຮັດສອງຈານ ໝູ່ກໍຄືວ່າໝູ່ຊິຈົ່ງໃຫ້ເນາະ ໝູ່ໄປຕັດຄລິບມື້ກີ້ນີ້. ບໍ່ບອກບ່າວເນາະ. ບໍ່ເຄີຍ ເອົານີ້ ເອົານີ້ ເບະແລ້ວ ເບະແລ້ວ ມັນກໍໂຕບັກໃຫຍ່ ມັນກໍຫຼາຍຕອນຢູ່ໄດ໋ນີ້ເດ້. ເອີ ປາແຊລມອນໝົດຍັງ ປາໃສ່ມອງ ຄັນຍັງບໍ່ອີ່ມຊິລົງໄປໃສ່ມອງໃຫ້. ຍັງໝົກປາຢູ່. ອັນນັ້ນໝົກປາ ອັນນີ້ປາທະເລເດ້ ປາແຊລມອນ. ຄືຊິແມ່ນມຸ້ງ. ເຈ້ຍັງບໍ່ມາຫຍັງເນາະ ເຈ້ເນາະ. ເຫຼືອແຄ່ນີ້ ມີແຕ່ສາຍທອງແດງ ມັນພື້ນທ້ອງນີ້ນະ. ໄປຕັດຄລິບມາເມື່ອກີ້ນີ້ ເບະ ເບະ ຄລິບໄປຖ່າຍຊີວິດງູສິງ. ບໍ່ລົດຫັ້ນນະ ຕິດຕໍ່ເຂົາບໍ່ລົດ ປາໄວ້ຢູ່ນອກ. ມີເຂົາຂາຍໃຫ້ ມີແຕ່ໂອ້ຍ ເປັນຈັ່ງໃດນີ້ ເອົາຊ້ອນມາເບິ່ງ. ໂອ້ ຢ້ານແມ່ສາວ ປາແຊລມອນຢູ່ໃນໝໍ້ ຕົວໝໍ້ປີ້ງຫັ້ນນະ ສອງຕອນ. ເອີຍ ໄດ້ແຜ່ນີ້ເອົາ ເຫຼືອເສດນິດໜຶ່ງ ເຫຼືອແຕ່ວິນຍານເນາະ. ເຈຢາກໄປເລາະແລ້ວ ໄດ້ເບົາໄຊຫຍອກຕອນນັ້ນແລ້ວ ໃຫ້ ຕອນນີ້ລຶ້ງແລ້ວ ເປັນຕາຄຽດເດ້ທຸກຄົນ. ຊື້ມາ ແມ່ນຢູ່ ຊື້ມາໃຫ້ພໍ່ກິນ ຊື້ມາໃຫ້ໝູ່ກິນ ຄວາມໃນໃຈ ແຕ່ວ່າ ຄວາມໃນໃຈ ແຕ່ວ່າ ຄົນເສຍຊີວິດ ອ້າຍກໍບໍ່ຈົ່ງໃຫ້ຈັກນີ້. ຈົ່ງແລ້ວໃດ ຕົວເອງບໍ່ໄປກິນເອງບໍ່? ເອີ ຕົວເອງບໍ່ໄປກິນເອງ. ນີ້ເດ້ ບ່າວຈົ່ງໃຫ້ນີ້ເດ້ ເຫຼືອຢູ່ນີ້ເດ້ຫ້າຕອນ. ເຈົ້າບໍ່ໄດ້ຈົ່ງ ອັນນີ້ອາລັນຫັ້ນຊຸກໃສ່ເຮົາວ່າມາກິນໂຕນີ້ ທັງໆທີ່ເຈົ້າຍັງບໍ່ໄດ້ກິນ. ປະດາປະດາໂຕະ ສະຫຼຸບແລ້ວກໍກິນອັນນີ້ໃສ່ມັນກໍອີ່ມຄືກັນ. ມັນກໍໄດ້ກິນເລີຍເດ້. ເອີ ບໍ່ມີພະຍາດອີກ ມາສາ ກູຊິກິນ. ປັນບໍ່ລະ? ນັ້ນແຫຼະ. ເອີ ເສຍໆ ນີ້ ຂອງແທ້ ເບິ່ງ. ເອີ ໜັງປາແຊລມອນກອບ. ຕອນປາແຊລມອນ ໜັງຕອນ ເອີ ບີຄົນລະເຄິ່ງ ບີເອົາ ບີເອົາ. ໜັງບາງ ຖາມຫາໃສ່ຕອນນົມໃນກິນແລ້ວ. ເອີ ມັນເບິດແລ້ວໄປຖາມ ຂອງແຊບ ຈັກຂອງແຊບ. ຖາມຕອນມັນເບິດ. ກໍທິກໃຫ້ອັນ ເອົາໃຈກ່ອນນະ. ມາພ້ອມໜ້າກ່ອນ ແລ້ວໃຫ້ມັນກິນ. ເອີ ໃຫ້ນ້ອງຊະ ເສຍສະຫຼະໃຫ້ນ້ອງ. ບໍ່ ມາໃຫ້ນ້ອງກິນເບືອກ່ອນ ເຮົາຈັ່ງຊິກິນ. ເບິ່ງໜ້າຫາແບບບໍ່ໄດ້ຈິງໃຈຈັກທີ. ອ່ະ ຊິມເບິ່ງ. ປີ້ງໃໝ່ ເອົາໄປປີ້ງ ຕູ້ດິນປີ້ງໃໝ່ ຈັບໜ້ອຍໜຶ່ງ. ເອົາເລີຍແມ່ ເອົາແມ່ ຈະໃຫ້ມື້ລະແສນ. ໃຫ້ຍັງມື້ລະແສນ ໃຫ້ມັນນຸ່ງຊຸດປີໃໝ່ກີ້ໜຶ່ງນີ້. ໄປຖ່າຍຄລິບນຳພ້ອມ. ບໍ່ຄຸ້ມ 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 ບໍ່ຖ່າຍຄລິບກໍຍັງວ່າຊັ້ນເລີຍ. ຮ້ອນ ຢ່າລະ ຄືສ່ຳນີ້ກໍພໍລະ. ນີ້ ມີສ່ຳນີ້ເຮັດໄດ້ຊະ. ກູກໍໄດ້ກິນປະມານສ່ຳນີ້ແລ້ວ ຄັນນັບແທ້ໆ ອີ່ຫຼີ. ໝູເຫັນເພິ່ນອ່ານສວບເອົາ ສວບເອົາ ຫຼາຍຄົນ. ແຕ່ເຮົາບໍ່ໄດ້ກິນເມື່ອກີ້. ເມື່ອກີ້ນີ້ເຮົາກິນຄືຊິແຮງກວ່າເກົ່າ. ມີບໍ່ນ້ຳກ້ອນ ເອົາມາໃສ່ໃຫ້ແມ່ໜ່ອຍສອງກ່ອງ. ຕອນສຸດທ້າຍ ເຮີ້ຍ ລາວເຄີຍໄປຢູ່ນຳພໍ່ລາວ. ເປັນຫຍັງບໍ່ຢາກຢູ່ຫວາ? ເອີ ມັນບໍ່ແມ່ນເນາະ ມັນບໍ່ແມ່ນ. ເອີ ຈະມັນຫັນແທນມັນ ເຂົາຢູ່ນຳເຮົານຳແມ່ຂະໜາດນັ້ນ. ຄຸນນະ ເອີຍ I love you I love you ສັ່ງດິ I love you I love you. ນາງອາຍຸນ້ອຍ. I love you I love you I love you. ດຽວເຮົາລົງໄປກິນຊີ້ນດາທຸກຄົນ. ມື້ນີ້ເພິ່ນເປັນພົດຄືຈັ່ງໃດ? ມາກິນຕຳຫຼັງໝູ ໝູອີ່ມເບິດແລ້ວ ຂອຍທັບເບິດແລ້ວ ເຫຼືອແຄ່ເຮົາ. ແປກໆເນາະ ຊົງຜົມຫົວລ້ານ. ຊິມກ່ອນ ຊິມກ່ອນ. ແຈ້ງຢູ່ບໍ່ນີ້? ຫິວຈັງເລີຍ. ກິນບໍ່ຕອນນີ້ ກິນບໍ່ນີ້ ເອົາບໍ່ນີ້ ຕອນນີ້ ໄດ້ມາ ລູກແມ່ເຈົ້າສຽງບໍ່ແມ່ນອັນນັ້ນນະ ເອົານີ້ເອົາ. ເຄວິນຈື່ແມ່ ນະ ມາພີ້ນະ. ເອົາ ເຂົາຊິມາຮອດນີ້ຢູ່ຕົວະບໍ? ມາ. ໂອ້ຍ ໄປເຖາະແມ່ ແລ້ວໄປນີ້ ເພິ່ນມັກຄັດສີບົວເພິ່ນວ່າ. ແຊບຄັກ. ເຮົາບໍ່ເອົາແລ້ວ. ເພິ່ນຢາກໄດ້ສີໂຊກເພິ່ນວ່າ. ເຮົາກໍເອົາວັນເກີດເຮົາກ່ອນ. ມີແຕ່ແມ່ຕຽມເງິນໜ້າໂລດ ກໍບໍ່ໄດ້ແພງນະ ພັນດຽວ ພັນປາຍ. ດຽວຍັງກະດອກດຽວນະ 5,000 ມັນຊື້ລົດໄຟຟ້າແລ້ວ. ແຊບ ແຊບ. ບໍ່ກິນດາກກ່ອນຫວາ? ແມ່ມັນຊິຊື້ໃຫ້. ເຈົ້າວ່າຫຍັງ? ບ່າວວ່າ ມື້ຈັ່ງເມືອ ມື້ຮືຈັ່ງເມືອກໍໄດ້ ເພາະວ່າບ່າວວ່າຊິເຮັດນ້ຳແຈ່ວໄວ້ໃຫ້ກິນປີໃໝ່ລາວ ປີໃໝ່ບ່າວບໍ່ໄດ້ມາ ແຈ່ວຊີ້ນດາດ ແຈ່ວຍຳໂຕ່ງ ແຈ່ວພັນປາ. ມື້ຮືຈັ່ງເມືອກໍໄດ້ ອະນຸໂລມ. ນັ້ນ ປານນັ້ນວ່າມື້ອື່ນ. ຄັນມື້ອື່ນຂ້ອຍເມືອກໍບໍ່ເປັນຫຍັງ ແຕ່ວ່າພວກເຈົ້າຊິບໍ່ມີແຈ່ວກິນ. ແລ້ວວ່າ ຮາໂລ ປີໃໝ່ໄດ້ຝາກແຈ່ວ ໃຫ້ວ່າຊິຍາກໄປອີກ. ບໍ່ ລາວຮູ້ວ່າມື້ອື່ນນີ້ບ່າວດົງຕ້ອງຖາມຫາລາວ. ເອີ ກິນເບຍເດ້ມື້ນີ້ ກໍເລີຍ ບ່າວດົງ ໄປກໍໄດ້ຄ່ະ ຫຼືວ່າຢ່າບໍ່? ຈະຟ້າວບໍ່? ກໍບໍ່ ວັນສຸກ ສຸກ ບໍ່ແລ້ວ ບໍ່ແລ້ວ ຂ້ອຍກໍເມືອຫາເງິນ ຂ້ອຍຕ້ອງເມືອຈ່າຍຄ່ານ້ຳຄ່າໄຟຂ້ອຍໄດ໋ ພວກໄຟຟ້າຄິດຮອດຂ້ອຍໄດ໋ ພວກໄຟຟ້ານະ. ເຮົາກໍຊິເມືອດູແລຄົນເຮົາແຫຼະ ຄົນເຮົາບໍ່ສະບາຍ. ເອີ ເຈົ້າກໍຈ່າຍຄ່ານ້ຳຄ່າໄຟຕິ ຂ້ອຍກໍຊິເມືອເຄຍຄ່ານ້ຳຄ່າໄຟຂ້ອຍ. ຈະໂອນເອົາບໍ່ໄດ້ບໍ່? ໂອນນັ້ນແຫຼະ ໂອນນັ້ນແຫຼະ ນັ້ນແຫຼະ. ໂອເຄ ມື້ ປ່ຽນແຜນອີກແລ້ວ. ເອົາໂກຍ ເຈົ້າວ່າຫຍັງແມ່? ເມືອຍາມໃດກໍໄດ້ ແມ່ເວົ້ານະ ເມືອຍາມໃດກໍໄດ້ ຄວາມໝາຍວ່າອີກສີ່ຫ້າມື້ຈັ່ງເມືອກໍໄດ້ ຂີ່ລົດຕູ້ເມືອ ບໍ່ແມ່ນມື້ອື່ນ. ອ້າຍເຜິ້ງບໍ່ສະບາຍເດ. ໂອ້ຍ ບໍ່ໄດ້ກິນຢາບໍ່? ກໍກິນ ແຕ່ກັບຜູ້ຊາຍເຂົາບໍ່ໄດ້ດູແລຕົວເອງ ເຂົ້າໃຈບໍ່? ແຕ່ວັນດຽວ ລາວບ່າວຊິເມືອມື້ຮືກໍມື້ຮືກໍຈັ່ງເມືອ. ຕອນທີ່ບໍ່ມີເຈົ້າເດຊະ ເຂົາເປັນໄຂ້ ເຂົາເຮັດແນວໃດ? ເຂົາຕ້ອງກິນຢາ ຕ້ອງດູແລຕົວເອງ ມື້ດຽວ. ເປັນຫ່ວງເນາະ ເປັນຫ່ວງເລີຍເນາະ ນ້ອຍໃຈແນ່. ເຮົາມາເປັນເດືອນລະ. ໂອ້ ບໍ່ສະບາຍ ບໍ່ມາ ນ້ອຍໃຈຄືມັນກໍໄດ້. ຫັ້ນແຫຼະ ຢ້ານເປັນຈັ່ງຊັ້ນແຫຼະ. ໂອ້ຍ ແລ້ວໂທລະສັບກໍມີຢູ່ ກໍລົມກັນ ເວົ້າກັນ. ດຽວໂທຫາອ້າຍເຜິ້ງກ່ອນ. ຮັລໂຫຼ. ເປັນໃດລູກ ເປັນໄຂ້ບໍ່? ດີແລ້ວ. ໄຂ້ຫຍັງ? ຮະ? ວິນຫົວ. ວິນຫົວ ເບິ່ງເຈົ້າ ເຈົ້ານອນບໍ່ເຕັມ ເຈົ້າບໍ່ໄດ້ນອນບໍ່? ນອນໜ້ອຍແລ້ວ. ອາການນອນໜ້ອຍແລ້ວກໍເມື່ອຍໂລດ. ກິນຢາໃສ່ ກິນກັນໂຊມ ກິນຫຍັງໃສ່ ແລ້ວກໍນອນພັກຜ່ອນ ແລ້ວກໍດີ. ເຮົາໂທຫາແມ່ມື້ນັ້ນ ຈົນວ່າເພິ່ນນອນບໍ່ຫຼັບ. ຮະ? ມື້ເພິ່ນໄຂ້ຂຶ້ນ ເພິ່ນບໍ່ສະບາຍ ເພິ່ນ 2 ໂມງ ເພິ່ນໂທຫາແມ່ວ່າກິນຢາຫຍັງ. ເຈົ້າບໍ່ໄດ້ກຽມໄວ້ຊະບໍ່ຢາ? ມັນກໍຕ້ອງ ຢູ່ໃສຢາກໍໄດ້. ອັນນັ້ນ ເຈົ້າຕ້ອງເອົາແມ່ນຊື້ໄວ້ ຄວາມໝາຍມັນຢາຊາລາ ຢາ ຢາ ແຕ່ວ່າເກັບໄວ້ຈັກຢູ່ໃສເບິດ. ບາດນີ້ເຈົ້າກໍຕ້ອງຮູ້ໄວ້ ບາດນີ້ເວລາສົມມຸດວ່າບໍ່ມີໃຜ ກໍເຈົ້າສາມາດກິນຢາເອງໄດ້ ບາດນີ້ ຄັນເປັນໄຂ້ເຈັບຫົວຫຍັງກໍເອົາຢາປາລາໃຫ້ກິນ. ມັນມີໃຫ້ຊື້ມື້ນະ.